ຄວາມດີໃຈຫຼາຍ ແລ້ວກະໄດ້ເຫັນບັນດາລູກໆຫຼານໆ ມາກໜ້າຫຼາຍຕາເນາະ. ອັນສຳຄັນທີ່ສຸດກໍໝາຍຄວາມວ່າ ພວກເຮົາໄດ້ມີຄວາມດີໃຈທີ່ເປັນສ່ວນໜຶ່ງໃນການປະກອບສ່ວນໃຫ້ແກ່ນ້ອງໆນັກຮຽນທັງຫຼາຍ ເຊິ່ງວ່າເປັນອະນາຄົດຂອງຊາດຫັ້ນ. ເອົາ ຊົມເຊີຍ ຊົມເຊີຍ ເອົາ ຂໍເຊີນກອງເຊຍເດີ. ທີ່ເມືອງຊຽງທອງແຫ່ງນີ້. ຈາກນັ້ນເປັນຕົ້ນມາ ເພິ່ນຈຶ່ງໄດ້ຕັ້ງຊື່ວ່າເປັນເມືອງຫຼວງພະບາງ ມາຮອດເທົ່າທຸກ ແພດສົມບູນ ມັນໄປກັບສຳນັກສົມເດັດສຸພັນນະວົງ ທະຫານປ້ອງກັນເພິ່ນຫັ້ນແຫຼະ ແຊກໃຫ້ຂ້າມ.